ພັດ ເຖິງວ່າຕົກແຮງ. ໂຕນີ້. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກະຊິພາລູກພາເມຍເຂົ້າໄປນອນໄຮ່ຄືເກົ່າ. ເຮົາໄປມື້ນີ້ກະໄປນອນຄາຫຍ້າຄືເກົ່າພີ່ນ້ອງເອີຍ ເພາະວ່າຍັງບໍ່ທັນແລ້ວເນາະ. ເພາະວ່າອາຊີບເຮົາກະແບບນີ້ແຫຼະ ແມ້ແຕ່ຕິດກັບໄຮ່ກັບສວນພີ່ນ້ອງເອີຍ. ພໍດີຮອດໄຮ່ມີສຽງຝົນຕົກອີກ ປອກໆ. ລຸງເພິ່ນເສຍຫຍ້າແລ້ວ. ເຈົ້າບໍ່ມານອນ? ເຈົ້າເມືອບໍ່? ນອນ. ນອນບໍ່? ນອນຈັກຄົນ? ຄົນດຽວ. ຄົນດຽວ. ເມຍລຸງບໍ່ໄດ້ນອນນຳບໍ່? ບໍ່. ລາວເມືອ. ນີ້ກະຄືອ້າຍຂອງນ້ອງບົວພາ. ທາງນີ້ໄຮ່ເພິ່ນ ທາງນີ້ຈະແມ່ນໄຮ່ຂອງເຮົາ. ຝົນຕົກແລ້ວພີ່ນ້ອງເອີຍ ຍັງບໍ່ທັນລົງວຽກຊ້ຳ. ຝົນຕົກ. ປາ ລົມພັດເຖິງວ່າຕົກແຮງ. ຝົນ ຝົນຕົກແຮງ. ຕົກແຮງອີ່ຫຼີທາງນັ້ນ ມືດຄຶ້ມເລີຍທາງພູໂຕນີ້. ຝົນຕົກເຊົາໜ້ອຍໜຶ່ງ ແລ້ວກະຊິພາກັນເສຍຫຍ້າບໍລິເວນນີ້ແຫຼະ. ຕົ້ນເຂົ້າກໍສູງ. ນີ້ຜົນງານເຮົາເສຍຄາຫຍ້າມື້ນີ້. ຫຼັງຈາກນີ້ກະຊິໄດ້ຫາເກັບຜັກຫຍ້ານີ້ແຫຼະ ໃນສວນໃນໄຮ່ ຊິແຕ່ງຢູ່ແຕ່ງກິນ. ໂພດ ທາງບ້ານນີ້ມືດຄຶ້ມ. າດຈະຝົນມັນຢາກຕົກແລ້ວເດ້ ທາງນັ້ນຕົກແລ້ວ. ຊ່ວງນີ້ກະ 4 ໂມງ ເຮົາດັງໄຟເລີຍພໍ່ແມ່ພີ່ນ້ອງເອີຍ ບໍ່ໄດ້ອອກໄປຫາກິນ ຝົນຕົກ. ຝົນຕົກອີກແລ້ວພໍ່ແມ່ພີ່ນ້ອງເອີຍ ມືດຄຶ້ມຈົນບໍ່ເຫັນພູເຫັນຜາ. ຢ້ານຝົນຕົກມັນຊິຕົກແຮງນີ້ ແຮງກຳລັງຢູ່ໄຮ່ຢູ່ສວນພໍ່ແມ່ພີ່ນ້ອງເອີຍ. ໂອ້ ປາດໂທ້. ມືດຕຶບເລີຍ. ຕົກແຮງຂະໜາດ. ຊິກຽມຫຸງເຂົ້າ. ສຸກແລ້ວ. ນີ້ພໍ່ແມ່ພີ່ນ້ອງເບິ່ງບັນຍາກາດ ຊ່ວງນີ້ກໍປະມານ 5 ໂມງປາຍແລ້ວ. ຈັກສຽງອີ່ຫຍັງຮ້ອງ ສຽງນົກມັນຮ້ອງອິກອິກອິກ. ທາງນັ້ນຈະແມ່ນພູເຂົາ. ນີ້ແຫຼະ ອາຫານຄືນນີ້ບໍ່ໄດ້ຫຍັງ ພໍ່ແມ່ພີ່ນ້ອງເອີຍ ກິນແຕ່ຍອດໝາກທອງນີ້ແຫຼະ. ເອົ້າ ປູ່ຍ່າຕາຍາຍເບິ່ງແຍງລູກເຕົ້າເດີ ໄປທຳມາຫາກິນ ນອນໃຊ້ຊີວິດຊີວາໃນປ່າໃນດົງ ຂໍໃຫ້ຢູ່ດີມີແຮງ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ ກິນເຂົ້າຊ່ວງ 9 ໂມງ. ອາຫານການກິນກໍບໍ່ມີຫຍັງ ພໍ່ແມ່ພີ່ນ້ອງເອີຍ ກິນແຕ່ຍອດຜັກທອງນີ້ແຫຼະ. ມື້ນີ້ກໍຝົນຕົກ. ມາ ມາ ພໍ່ແມ່ເອີຍ ກິນເຂົ້າຊ່ວງເດິກຊ່ວງດື່ນ. ວ່າໄປຫາອາຫານການກິນ ໄປຫາເຫັດອີ່ຫຍັງກໍບໍ່ມີ ເຫັດປວກກໍບໍ່ໄດ້ປົງຊ້ຳ ມີຂຽດໝາກນາມນີ້ ໃນໝາກນາມນີ້ ຫ້ອງຢູ່ລຸ່ມ. ກິນລູກກິນ ຕັກໃຫ້ເຂົາກິນຫັ້ນ. ຕັກໃຫ້ລູກສາວກິນຕອນ. ເອົາ ຍົກລູກ ກິນ ກິນ ໃຫ້ໃຫຍ່ໄວ. ຊ່ວງນີ້ພໍດີກິນເຂົ້າແລ້ວເນາະ ແລ້ວກະຊິກະກຽມບ່ອນຢູ່ບ່ອນນອນ. ຄືນນີ້ນີ້ຝົນອາດຈະຊິບໍ່ຕົກດອກ ມັນຕົກແຕ່ຕອນທ່ຽງ ຕອນທ່ຽງມື້ນີ້ນີ້ຕົກສອງສາມເທື່ອ. ເດືອນແຈ້ງ. ຄືນນີ້ນີ້ແຈ້ງໝົດຄືນເລີຍ. ເອົ້າ ພໍ່ແມ່ພີ່ນ້ອງທຸກຄົນເນາະ ເຮົາກໍຊິຂໍຕົວໄປກ່ອນ ເພາະວ່າຊ່ວງນີ້ກໍເດິກ ລູກເມຍກໍພາກັນນອນແລ້ວ ປະມານ 10 ໂມງ. ເຮົາກໍມາຈາກໄປທຳມາຫາກິນກໍບໍ່ໄດ້ຫຍັງ ພໍ່ແມ່ພີ່ນ້ອງເອີຍ. ສອງແມ່ລູກນອນແລ້ວ. ໂອ້ຍ ສອງແມ່ລູກນີ້ນອນແລ້ວ.